ສຳລັບຂໍ້ນີ້ຈະເປັນຢູ່ໃນຂໍ້ທີ 9 ຂໍ້ທີ 9 ນີ້ເຂົາຈະບອກວ່າລົດຄັນໜຶ່ງມີມວນສານ 1,200 ກິໂລກຣາມ ແລ່ນຜ່ານຂົ້ວໂຄ້ງຂຶ້ນເທິງດ້ວຍຄວາມໄວ 36 ກິໂລແມັດຕໍ່ຊົ່ວໂມງ. ຖາມວ່າລົດຈະຕ້ອງກະທົບຄວາມແຮງໃສ່ຈຸດສູງສຸດຂອງຂົ້ວເທົ່າໃດ? ໃຫ້ຮູ້ລັດສະໝີໂຄ້ງຂອງຂົ້ວແມ່ນ 50 ແມັດ ແລະ G ເທົ່າກັບ 10 ແມັດຕໍ່ວິນາທີ. ຢູ່ໃນຂໍ້ນີ້ເຂົາໃຫ້ M ຕົວນີ້ເທົ່າກັບ 1200 ກິໂລກຣາມ, V ເທົ່າກັບ 36 ກິໂລແມັດຕໍ່ຊົ່ວໂມງ, ຖ້າແຕກກໍຈະເທົ່າກັບ 10 ແມັດຕໍ່ວິນາທີ. ຂົ້ວນີ້ໂຄ້ງ ສະແດງວ່າລັດສະໝີຕົວນີ້ເທົ່າກັບ 50 ແມັດ. ກຳນົດໃຫ້ G ຕົວນີ້ເທົ່າກັບ 10 ແມັດຕໍ່ວິນາທີກຳລັງສອງ. ເຂົາບອກວ່າຄວາມແຮງທີ່ກະທົບໃສ່ຈຸດສູງສຸດຂອງຂົ້ວແມ່ນແນວໃດ? ອັນນີ້ເປັນ M ນີ້ຈະເທົ່າກັບເທົ່າໃດ? ຢູ່ໃນນີ້ຈະຂໍແຕ້ມ ອັນນີ້ເປັນຂົ້ວໂຄ້ງ. ຖ້າເວລາລົດທີ່ກຳລັງເຄື່ອນທີ່ຢູ່ໃນນີ້ ພວກນ້ອງຈະເຫັນວ່ານ້ຳໜັກຂອງລົດເວລາໃດກໍຕັ້ງສາກກັບໜ້າໂລກ, ສະແດງວ່າຕົວນີ້ຈະເປັນ P. ເມື່ອລົດຢູ່ຮອດນີ້ ມັນຈະກະທົບຄວາມແຮງອີກຕົວໜຶ່ງ ກໍຄືຕົວນີ້ຈະເປັນຄວາມແຮງປະຕິກິລິຍາ. ຖ້າເຄື່ອນທີ່ຢູ່ໃນເສັ້ນໂຄ້ງກໍຈະມີຄວາມແຮງເຂົ້າສູນ ກໍຄືຕົວນີ້ຈະເປັນ F. ເຊິ່ງວ່າຂົ້ວນີ້ຈະເປັນແບບນີ້ ຖ້າເຮົາທຽບໃສ່ ແຕ່ເວລານີ້ເຮົາບໍ່ໄດ້ທຽບ. ຢູ່ໃນນີ້ຈຸດສູງສຸດຂອງຂົ້ວ, ຄວາມແຮງທີ່ກະທົບໃສ່ຈຸດສູງສຸດກໍຄືຈະເທົ່າກັບຄວາມແຮງປະຕິກິລິຍາເມື່ອລົດເຄື່ອນທີ່ຢູ່ໃນນີ້. ຈາກກົດເກນທີ 2 ຂອງນິວຕັນ ເຮົາຈະມີຜົນບວກເທົ່າກັບ MA ຢູ່ໃນນີ້. ແຕ່ຢູ່ໃນນີ້ ເວລານີ້ ຖ້າລົດນີ້ເຄື່ອນທີ່ຜ່ານຂົ້ວດ້ວຍຄວາມໄວຄົງຄ່າ ກໍຄື 10 ແມັດຕໍ່ວິນາທີ, ສະແດງວ່າຢູ່ໃນນີ້ຄວາມໄວອັດຕາເລັ່ງຂອງເຮົາກໍຈະເທົ່າສູນ. ຢູ່ໃນນີ້ເຮົາມີຜົນບວກກໍຄືມີ F ເຂົ້າສູນ ບວກໃຫ້ P ບວກໃຫ້ຄວາມແຮງປະຕິກິລິຍາເທົ່າກັບສູນ. ຕົວນີ້ ແລະ ສອງຕົວນີ້ຈະປິ່ນທິດ, ເພາະສະນັ້ນເຮົາຈະເອົາຕົວນີ້ເປັນຄ່າລົບ F ລົບໃຫ້ P ບວກໃຫ້ N ຕົວນີ້ເທົ່າກັບສູນ. ຖ້າຕ້ອງການຊອກຫາ N ເຮົາກໍຍ້າຍເອົາສອງຕົວນີ້ກໍຈະເທົ່າກັບ P ບວກໃຫ້ F ຕົວນີ້. N ຂອງເຮົາກໍຈະເທົ່າກັບ mg ບວກໃຫ້ໜຶ່ງ ບວກໃຫ້ mv ກຳລັງສອງ ສ່ວນໃຫ້ R ຢູ່ໃນນີ້. N ຂອງເຮົາກໍຈະເທົ່າກັບ m ຕົວນີ້ແຍກອອກເປັນສ່ວນຄູນ ຍັງເຫຼືອ g ບວກໃຫ້ v ກຳລັງສອງ ສ່ວນໃຫ້ r. N ຂອງເຮົາຈະເທົ່າກັບ 1200 ຄູນໃຫ້ 10 ບວກໃຫ້ 10 ຂຶ້ນກຳລັງສອງ ສ່ວນໃຫ້ລັດສະໝີກໍຄື 50 ຢູ່ໃນນີ້. N ຂອງເຮົາກໍຈະເທົ່າກັບ 1200 ຄູນໃຫ້ 10 ບວກໃຫ້ 100 ຫານໃຫ້ 50 ກໍຈະເທົ່າກັບ 2. N ຈະເທົ່າກັບ 1200 ຄູນໃຫ້ 12. N ຂອງເຮົາກໍຈະເທົ່າກັບ 441 ອັນນີ້ຈະເປັນນິວຕັນຢູ່ໃນກໍລະນີນີ້.